ພຸ້ນ ຂາຕັ້ງແຮ່ງດອກເນາະ. ຄ່ອຍເອົາ ເອົ້າ ຄັນບໍ່ຫຼູດແຮ່ງໄດ້ຫຼາຍແລ້ວ ມັນຫຼູດຊື່ໆ ມັນຫຼູດໄປເນາະ. ປ້າ ພີ່ນ້ອງ ຄັກອີ່ຫຼີ ນອນເຕົາຖ່ານກໍໄດ້ ຢູ່ເຮືອນນີ້ບໍ່ໄດ້ເລີຍ. ໂດຍ ກາບສະຫວັດດີ ແລະ ສະບາຍດີເດີພີ່ນ້ອງເດີ ສະບາຍດີເບິດທຸກຄົນທີ່ເຂົ້າມາຮັບຊົມ. ມື້ນີ້ກໍຜູ້ ຕາມທີ່ຄາດໄວ້ພີ່ນ້ອງ ຕອນເຊົ້າ ຕອນໃກ້ຊິແຈ້ງ ຖະຫຼົ່ມມາອີກແລ້ວ ນ້ຳຖ້ວມເບິດເລີຍ. ເຕົາຖ່ານກໍລິບຢູ່ພື້ນ ນ້ຳໄຫຼເຂົ້າໃນ ເພາະວ່າມັນຕ່ຳ ມັນຕ່ຳທັງພື້ນມັນ ປຽກເບິດ ເຕົາຖ່ານກໍໄດ້. ໂອ້ ເມື່ອຄືນນີ້ບໍ່ມີແລ້ວ ມັນບົກລະວານນີ້ ມາມື້ເຊົ້ານີ້ແຫ້ງກວ່າວານນີ້ອີກ. ໂອ້ ປຽກເບິດ. ບັນຍາກາດຕອນເຊົ້າໆເດີພີ່ນ້ອງເດີ ນ້ຳເຕັມເລີຍ. ກົບກໍອອກຂະໜາດຄືນນີ້ກໍໄດ້ ແລ້ວກໍມື້ແລງນີ້ແຮ່ງຊິອອກກົບ. ເມື່ອຄືນນີ້ກໍໄປຫາກ້ານກົບ ກະຂວາງແຖວໝູ່ນີ້ແຫຼະນີ້ ມັນຮ້ອງເບິດແຖວປ່າໃກ້ໆໝູ່ນີ້ນີ້ ແຕ່ວ່າມັນບໍ່ເຫັນມັນ ຮ້ອງສະໜັ່ນຢູ່. ກະໄດ້ຢູ່ສາມສີ່ໂຕ ເມື່ອຄືນນີ້ກະກົບກະ ຂຽດກະບໍ່ໄດ້ຈັບພີ່ນ້ອງ ວົນແຕ່ນຳກົບ. ຂຽດກະມີໂຕໃຫຍ່ໆ ປາບົນໄປທຳອິດລະເພິ່ນບໍ່ເຫັນລະໄດ້ ບໍ່ໄດ້ເນາະ. ໄດ້ຂຽດສອງສາມໂຕ ຂຽດນັ້ນ ເອີ້ນຂຽດສັງ ຂຽດໝາກຢາງ ບໍ່ໄດ້ຂຽດກິນຕັກປາດ. ມາເກັ່ງໄປກາງຄືນດຶກໆ ກໍຍ່າງໄປເບິ່ງລະ ປ້າ ມີໂຕອ້ວນໆ ຂຽດນະ. ນ້ຳມັນໄຫຼລົງ ໄຫຼລົງເປັນນາປາບົນຢູ່ລຸ່ມພຸ້ນແຫຼະ. ມັນໄຫຼລົງລຸ່ມ ເວລາປາບືນມາ ມັນກໍມາແຖວນີ້ແຫຼະ ແຕ່ເກົ່າກໍໄດ້ ລ່ວງລົງນີ້. ບໍ່ໄດ້ຍ່າງເລາະເບິ່ງ ຢ້ານປາມັນບືນ ຄືແຕ່ເກົ່ານັ້ນ ຝົນຕົກທຳອິດນັ້ນ ປາບືນແຖວໝູ່ນີ້ນະ ເພິ່ນຫາເກັບເອົາຢູ່. ມັນບືນອອກມາແຕ່ໜອງແຖວ ມັນມີໜອງທາງເທິງພຸ້ນລະ ມັນບືນລົງມາ. ປ້າ ມີແຕ່ນ້ຳເນາະ ຄັນນີ້ ມັນໄຫຼຜ່ານປ່າລົງລຸ່ມ ລົມແຮງຂະໜາດ. ມື້ແລງນີ້ກົບແຮ່ງຊິອອກແລ້ວ ໄປຫາສາກໂຄມໄວ້ກ່ອນ. ເບິດໄຖຄືນນີ້ ສອງຄືນແລ້ວບໍ່ໄດ້ສາກໄຖ ມີແຕ່ໃຕ້ກັບໃຕ້. ເບິ່ງພາເລາະແຖວນີ້ສາກ່ອນ ຈັ່ງໄປເບິ່ງກົບຢູ່ເຕົາຖ່ານ. ເມື່ອຄືນນີ້ຫັ້ນ ເບິ່ງມັນລຸແຫໄປນັ້ນ ຈັກຊິຈັກໂຕ ແຫຂວ້າງແລ້ວລະ ບໍ່ໄດ້ເອົາກະປູອອກ ປະໄວ້ຄາວດຽວໜຶ່ງ ເພາະວ່າມັນກັດອອກໝຸ່ນເບິດ. ມັນໄປຂວ້າງກົບແລ້ວມັນອອກຕາມຮູ ມັນເກາະຫັ້ນແຫຼະ ມັນກັດຂາດ. ເຕັມເບິດນ້ຳ ກົບກໍນອນສະໜັ່ນຢູ່ແຖວນີ້. ມັນຫາກບໍ່ເຫັນມັນ. ປາ ໂຕນ້ຳ ມີແຕ່ປານີ້ ແຕ່ວ່າມັນບໍ່ຫຼາຍ. ເຫັນຢູ່ເມື່ອຄືນນີ້ກໍໄດ້ ລອຍຢູ່ແຖວນັ້ນ ຈັກປາດຸກຫຼືປາຄໍ່. ນ້ຳບາ ໄຫຼຄັກອີ່ຫຼີນ້ຳ. ສຽງອຶ່ງຢາງກະນອງສະໜັ່ນຢູ່ທາງພຸ້ນ. ມັນຍັງໄຕ່ໃນກະປູໄຕ່ ກະປູໄຕ່. ມີຮອດປາຊິວ. ລູກກົບລູກຂຽດນີ້ບໍ່ເຫັນຊ່ວງນີ້ ເພາະວ່າມັນນ້ຳຫຼາຍເກີນ. ໂອ້ ຖ້ວມເບິດເລີຍ. ບັນຍາກາດຄັກແຮງຕອນເຊົ້າຫຼັງຝົນ. ເປັນນ້ຳເຕັມອ່າງ ນ້ຳບ່ອນເພິ່ນມາລ້ຽງຄວາຍ ມີໂຕະໃນພຸ້ມ. ໄປ ກັບໄປເຕົາຖ່ານກ່ອນ. ໄປເບິ່ງເຕົາຖ່ານ ໄປເບິ່ງກົບພຸ້ນແຫຼະ. ໃຄແຕ່ມັນບໍ່ລົມ ມີແຕ່ຝົນ ພີ່ນ້ອງ ຝົນນະ ຝົນແຮງ ກໍບໍ່ລົມ. ໄປທາງເຕົາຖ່ານກ່ອນ. ເຕົາຖ່ານກໍໄດ້ ນ້ຳຫົງ ປຽກເຂົ້າຮອດໃນເລີຍ. ເຈາະຮູໄວ້ກໍໄດ້ ບ່ອນເຮົາເຈາະອອກມາ ມັນປຽກເຂົ້າຮອດໃນພຸ້ນ ບ່ອນເຈາະອອກມາຕັ້ງແຕ່ໃນພຸ້ນຍັງປຽກເບິດ ກວ່າມື້ກ່ອນອີກ. ໂອ້ ເຮົາເຮັດອັນແບບຄາງແດດກໍຖະຫຼົ່ມລົງເບິດເລີຍ ໜັກນ້ຳ. ມາກ້ອນຢູ່ພີ້ ພໍດີມັນຕ່ຳເຂົ້າໃນພີ້ແຫຼະ. ມັນໄຫຼເຂົ້າມາກ້ອນຢູ່ພີ້ ຂີ້ບ່ອນເຮົາເກັບບໍ່ເບິດ ພໍດີໄຫຼເຂົ້າໃນ ພໍດີຢູ່ໃນປຽກຄັກອີ່ຫຼີ. ຄັນບໍ່ແດດກ້າໆນີ້ ຂວັດບໍ່ໄດ້ ຂວັດມາມັນກະຂີ້ຕົມແບບຂີ້ເຖົ້ານີ້ ຂີ້ເຖົ້ານີ້ມັນຕິດນະ ມັນຊິເປັນກ້ອນລຸ່ມໆຢູ່ລະ ຊິເປັນແຕ່ຂີ້ດິນ ຖ່ານຊິບໍ່ງາມ ມີແຕ່ປະໃຫ້ມັນແຫ້ງໆພຸ້ນແຫຼະ. ແວບຫຼາຍເຕີບແລ້ວ ວ່າຊິຂວັດໄວ ຢ້ານມັນເປັນຂີ້ເຖົ້າ ແຮ່ງໄດ້ຂວັດຊ້າ. ມັນຍຸບລົງເບິດລະ ແຖວນີ້ຂວັດໄດ້ແຫຼະ ຮອດເຄິ່ງ ແຕ່ວ່າມັນຍັງຂວັດບໍ່ໄດ້ ມັນບໍ່ແດດ ຖ້າມັນແດດກ້າໆກ່ອນ. ຝົນຖະຫຼົ່ມພີ່ນ້ອງເອີຍ ແຕ່ມັນບໍ່ລົມ ນອນຢູ່ພຸ້ນກໍໄດ້. ທາງນ້ອງລາຕີ ແຫກະຫອຍໄວ້ນີ້ເລີຍ. ສະບາຍດີເດີ. ສະບາຍດີ ສະບາຍດີຍາມເຊົ້າ. ຕື່ນແຕ່ເຊົ້າເນາະ ຝົນຕົກແຮມ. ຝົນຕົກ ຝົນຕົກປຽກເບິດ. ຜູ້ນ້ຳເດ້ຫາ ບ່ອນໂຍດຢູ່ຫາ ບໍ່ໄດ້ເອົາອອກ ມັນມີແຕ່ນ້ຳຫາ. ອັນມັນຝົນຕົກມັນກໍຊິແບບນີ້ແຫຼະເນາະ. ແມ່ນ ເອົາມາເອົາດາບສຽມພຸ້ນ ມັນຊິຖືກຜູ້ເຈົ້າ. ແມ່ນບໍ່? ແມ່ນເດ້ ເອົາດາບສຽມມາຊີ້ໃສ່ ຕົກແຮງ. ຢືນຢູ່ພາກນີ້ແລ້ວເດໄປ ທາງນີ້ບໍ່? ແມ່ນ ແບບນີ້. ນັ້ນນະກໍໄດ້ ດ້າມມັນກໍໄດ້. ໂອ້ຍ ເອົາຕັງແຮ່ງດອກເນາະ ແຮ່ງຄ້າງ ເອົາມາຂັງໄວ້ນັ່ງຊື່ໆ ພີ່ນ້ອງ. ກະ ແມ່ນເບິດອັນນັ້ນນະ. ນີ້ແມ່ນ ເຫັນບໍ່ ໂຍດແຖວເທິງແມ່ນເບິດ. ເພາະວ່າເຮົາພັດນອນຢູ່ເທິງເດ້. ຊ່ວງນີ້ໄວ້ນຸ່ງເຮັດວຽກ ຄັນວ່າອັນປຽກ ບໍ່ເກັບບໍ່ທັນ ແລ້ວມັນຕົກບໍ່. ນີ້ສ່ຳນັ້ນແຫຼະ ໃນທາງຫຼັງຈະເຕັມຢູ່ນະ ມັນໄຫຼໄປຫ້ອງນະ ລະວັງປຽກເດ້ ເປື້ອນນະ. ລຶກຝົນ ອອກໆ ຖືກຝົນຢູ່ເດ. ປ່ອຍເອົາ ເອົ້າ. ໂອ້ຍ ແລງກະເບິດແຫຼະ. ຍໍດູຕົວທາງໜ້ານີ້ ແມ່ນ ຍໍມາ ຍໍໃຫ້ມັນຖອກມາທາງພີ້ແຫຼະ ທາງນີ້ ຖອກມາທາງນີ້. ໂອ້ ເພາະເຂົ້າໃນມັນມີປ່ອງມັນຢູ່. ຍໍຂຶ້ນອີກ ນີ້ ນ້ຳເຕັມຄັກອີ່ຫຼີ. ເບິ່ງຜົນງານເມື່ອຄືນນີ້ພີ່ນ້ອງ. ຜົນງານອັນຫາກິນ ແມ່ນ ຜົນງານດີ. ຂຽດກັນນີ້ມີໂຕອ້ວນໆ ໂອ້ ກົບກໍໄດ້ ຫຼາຍແຮງນະ ກົບເມື່ອຄືນນີ້. ໃຫຍ່ເນາະ ຖ້າຍ່າງອັນນັ້ນຖ່ານນະ ເຮັດໃໝ່. ເປັນໂຕໃຫຍ່ ຍັງໄດ້ອີກໄດ້ໂຕໜຶ່ງ ປະໄວ້ຢູ່ ນີ້ໃສ ນີ້ກະຖາງສີເຫຼືອງນະ. ໄປເບິ່ງ ເອົາມາໃສ່ດູຫາ ຂອດໄວ້ມາຖົມຖ່ານ ກໍເລີຍນີ້ ຟາກແຫໃນເທິງນີ້ ບ່ອນນ້ຳຫຼາຍໆນັ້ນແຫຼະ ເຫັນບໍ່ຂ້າງໆ ຖ້າອັນນັ້ນນະ ມີແຕ່ດຶງຂຶ້ນໜ້ອຍໜຶ່ງຫັ້ນແຫຼະ ໜັກນ້ຳຢູ່. ກົບ ມາຖືກເວລາແທ້ເກັ່ງ ມາຖືກເວລາພີ່ນ້ອງ. ຈະໄດ້ໃສ່ພໍດີສ່ຳນີ້ ເທິງເດ້ ໂຕສ່ຳນີ້ແຫຼະພໍດີກິນເນາະ ຖ້າວ່າໃຫຍ່ໂພດກະຕົ້ມດົນເດ້. ຫຍາບບໍ່? ໂຕນີ້ກະພໍດີ ເອົາມາເທາະໃສ່ໝູ່ ໃຫຍ່ກະໄດ້ກິນຫຼາຍ ອັນນີ້ມັນກະພໍດີ. ລວມກັນຫຼາຍໂຕເດ້. ບໍ່ ຄັກແທ້ ເອີ ເມື່ອຄືນນີ້ກໍໄດ້ພີ່ນ້ອງເອີຍ. ຂຽດກໍໂຕໃຫຍ່ແຮງອີ່ຫຼີນະ. ໂຕໃຫຍ່ອີ່ຫຼີ ເບິ່ງແດ່. ຂຽດໂຕອ້ວນ ຂຽດ ໂອ້ ປ່ອຍໄປກໍຫຼາຍໂຕຢູ່ ບໍ່ໄດ້ຖືແນວໃສ່. ແມ່ ເບິ່ງນີ້ ມັນໄຂ່ອອກນີ້ ຈະເບິ່ງນີ້. ໄຂ່ມັນນະ ບໍ່ໄດ້ ຕຽມໄຂ່. ເອົາອອກຊະ ໃຫ້ມັນເປັນອັນໃໝ່. ໜຶ່ງໂຕຕອນເຊົ້າບໍ່ນີ້? ແມ່ນ. ເມື່ອຄືນນີ້ບໍ່? ແຕ່ເມື່ອຄືນນີ້ພຸ້ນແຫຼະ ຕອນຊິແຈ້ງ. ໂອ້ ລວມເປັນສີ່ໂຕ ກົບ ແລ້ວກໍຂຽດໂມ້. ຄັນບໍ່ຫຼູດແຮງໄດ້ຫຼາຍແລ້ວ ມັນຫຼູດຊື່ໆ ມັນຫຼູດໄປເນາະ. ປ້າ ພີ່ນ້ອງ ຄັກອີ່ຫຼີ ນອນເຕົາຖ່ານກໍໄດ້. ຢູ່ເຮືອນນີ້ບໍ່ໄດ້ເລີຍແຫຼະ. ລຸກມາຖົມຖ່ານ 2 ໂມງເຊົ້າ ມີຄົນກ້ານເສີຍ. ເຂົາເຈົ້າມາ ສ່ວນຫຼາຍເຂົາເຈົ້າຊິມັກມາຕອນເດິກໆ 2 ໂມງ 3 ໂມງແຫຼະ ແບບມັນຮູ້ຫັ້ນນະ. ແມ່ນ ກົບຂຽດ ຊິບໍ່ລັກມັນເດ້. ພໍໄດ້ກິນຢູ່ເດ້ພີ່ນ້ອງ ເພິ່ນໄປການ. ຄັກອີ່ຫຼີ ມີໂຕໃຫຍ່ໆ. ໝານເດ້ ອ່ອມກິນກໍແຊບໄດ໋ ອ່ອມໃສ່ອັນຜັກອັນຫຍັງເອີ້ນວ່າ ບ້ານເຮົາເອີ້ນວ່າຍອດສະໄຫຼເນາະ. ແມ່ນ ຜັກໄສ້ ຜັກໄສ້ ອ່ອມ ໃສ່ ມະລະຂີ້ນົກຫັ້ນແຫຼະ. ມະລະຂີ້ນົກ ຫຼາຍໆຢ່າງລວມກັນກໍແຊບ ເຮົາກໍໃສ່ເຜັດໜ້ອຍໜຶ່ງ. ໄດ້ເມນູແລ້ວພີ່ນ້ອງມື້ນີ້ ຄິດເມນູກ່ອນເດີ ຊິກິນ ຫຼາຍໂຕຢູ່ເນາະ. ເມື່ອຄືນນີ້ໄດ້ອັນເດິກແລ້ວ ເມື່ອຄືນນີ້ກໍເລີຍບໍ່ໄດ້ເຮັດກິນ. ຖ້າເຮັດຍາມ ເອົາ ນີ້ແຫຼະ ເອົາອອກມາເພິ່ນຕາລ່າງຕຽງກັບຈັກກະປູຈັກຫຍັງ. ເອີ ເດີກະປູ ໄກ່ໄຜມາ ຍັງຢູ່ບໍ່ ຍັງຢູ່ບໍ່ລະ? ເອີ ເຮົາເອົາໃບໄມ້ໃສ່ທົນໄດ໋. ເຮັດມັນຂຶ້ນໜໍ່ໄມ້ ໄຕ່ໜໍ່ໄມ້ຄັກເນາະ. ແມ່ນ ທົນກໍເຮົາເອົາໃບໄມ້ໃສ່ ເພິ່ນເອົາໄວ້ເປັນເດ້ພີ່ນ້ອງ ເຮົາໄວ້ບໍ່ເປັນ ຍ່າງເບິດເລີຍ. ແມ່ນ ຄັກອີ່ຫຼີເດ້ນີ້. ໃບໄມ້ໃສ່ແລ້ວມັນທົນ. ອ່ອມກິນກໍແຊບ. ຖ້າຫາບໍ່ເອົາໃສ່ນະ ຕີນມັນຫຼຸດ ມັນໄຕ່ຢູ່ເບິດຄືນແຫຼະ. ເອົາມານີ້ກໍໃຄແຕ່ວ່າບໍ່ໄດ້ຊື້ແນວກິນພີ່ນ້ອງ. ຖ້າວ່າແນວແບບໄປຢູ່ທາງເຮືອນກໍໄດ້ຊື້ຢູ່ ເພາະວ່າມັນຢູ່ໄກເນາະ. ສ່ວນຫຼາຍແບບເວລາຝົນຕົກອີ່ຫຍັງພັດ ຕອນເດິກເຮົາຊິມາກໍຍາກແດ່. ແມ່ນ. ເພາະເຮົາເອົາລົດອີ່ຫຍັງໄວ້ແລ້ວ ມັນໄກຈາກເຮືອນກັນເນາະ ໄກເຕີບ. ມາຢູ່ພີ້ກໍພໍໄດ້ກິນແດ່ ກໍເມືອປັນກັນກິນພີ່ນ້ອງ ທັງແມ່ເຖົ້າ ທັງອ້າຍ. ບາງທີປ້າແຫຼມເພິ່ນມາກໍຢາກໄດ້ກໍໃຫ້ເພິ່ນເອົາໄປກິນ ແຕ່ວ່າບາງທີເພິ່ນກໍມີແລ້ວ ເພາະວ່າມື້ກ່ອນໆນະກະເຄີຍໄປອັນນັ້ນຫອຍຢູ່ເນາະ ຂວ້າງຫອຍ ຂວ້າງຫອຍ ພາກັນໄປຂວ້າງ. ກິນໄດ້ຍັງ ຢ້ານວ່າເພິ່ນຂັງໄວ້ກ່ອນ. ຢ້ານຈັກ ຂັງແຊ່ໄວ້ຫັ້ນແຫຼະ ເພື່ອໃຫ້ມັນ ເພາະວ່າ ຄາຍ. ເຮົາອັນຂັງໄວ້ແລ້ວ ແລ້ວໃຫ້ມັນຄາຍຂີ້ ແລ້ວໃຫ້ໄປອອກ. ຫຼາຍໄດ້ຂວ້າງໃຫ້ເພິ່ນມື້ນັ້ນນະ. ຫຼາຍເນາະ ຂັງໄວ້ເຕັມແຮ. ຫາກບໍ່ໄດ້ເຂົ້າໄປເບິ່ງຄລິບ ພໍໄດ້ກິນໃນຄອບຄົວພີ່ນ້ອງ. ຊ່ຳນີ້ ຖ້າເປັນກົບນາເນາະ ເພິ່ນກໍຊິເອີ້ນວ່າກົບນາບໍ່? ກົບນາແຫຼະນີ້ ກົບນາ. ຖ້າວ່າໄປຂາຍກໍໄດ້ພີ່ນ້ອງ ກົບນານະ ແຕ່ວ່າເຮົາພັດຢາກໄວ້ກິນເນາະ. ໄດ້ຫຼາຍເຕີບໄດ໋ ມີແຕ່ໂຕໃຫຍ່ ໆ. ຈັກຊິວ່າເທົ່າໃດແລ້ວ ເຮົາກໍບໍ່ຮູ້ແນວເວົ້າພີ່ນ້ອງນີ້. ເບິ່ງແລ້ວເບິ່ງອີກພີ່ນ້ອງ ໄດ້ຫຼາຍເຕີບ. ສ່ວນຫຼາຍເພິ່ນກໍຊິຕິດເປັນໂລຫັ້ນແຫຼະ ຈັກໂລເທົ່າໃດ. ປ້າ ມື້ຄືນນີ້ນະ ເອົາບໍ່ໄດ້ບັກຫຼາຍໂຕນະ ແຕ່ເຂົ້າປ່າ ເອີ ກະຖືກ ການອີກມື້ແລງກໍຈັກວ່າຮອດໂລຈ້ະ. ໄດ້ ມື້ແລງຮອດ ມີຄືເກົ່າ ກົບນີ້ນ້ຳຫຼາຍ ແຕ່ວ່າໂຄມທັນໄດ້ສາກ. ສ່ວນຫຼາຍແບບຜູ້ເຖົ້າເພິ່ນຊິມັກກິນປະເພດແບບນີ້ ແຕ່ຢາກມີສາກໂຄມນະໄວ້. ສາກໄວ້ຕອນເຊົ້າຕອນແລງມື້ເອົາເນາະ. ແມ່ນ ແຮນັ້ນພີ່ນ້ອງຫັ້ນເດ້ ໄດ້ກິນນຳຫຼາຍເດີ ແຮເດີ. ພີ່ນ້ອງເອີຍ ຊື້ມາ ໄດ້ເບິດແຮນີ້ ລາຄາພັນປາຍເນາະ ຄ່າສົ່ງນຳ ແຕ່ມັນກໍຄຸ້ມຢູ່ພີ່ນ້ອງ ກໍຕົງປົກຢູ່ເດ້ ເພາະວ່າເຮົາກໍເບິ່ງເດ້ ຖ້າບໍ່ຕົງປົກກໍສົ່ງຄືນ. ແມ່ນ. ເພາະວ່າເຮົາເກັບປາຍທາງ. ແຮຂວ້າງ ແຮໄວ້ຂ້າງກົບຂວ້າງປາໂຕໃຫຍ່ແດ່ ຖ້າໂຕນ້ອຍໆມັນກໍລອດຫັ້ນແຫຼະ ເຮົາກໍບໍ່ເອົາ. ຂວ້າງປາຂາວນີ້ບໍ່ໄດ້. ແມ່ນນະ. ຂວ້າງໃນປະເພດແບບນີ້ແຫຼະນີ້. ເບິ່ງກ່ອນພີ່ນ້ອງ ຊິເບິ່ງ ເຮົາກໍໂຕໄດ້ວ່າ ເອີ ໂອເຄ ແບບເຮົາມັກຫັ້ນນະ ກໍຊື້. ອັນນີ້ມັນກໍໂອເຄຢູ່ ຫາກິນໄດ້ຫຼາຍຢ່າງແຫຼະ ທັງຫອຍທັງກະປູພີ່ນ້ອງ ບໍ່ໄດ້ຍາກຂຸດ ກະສະບາຍຂຶ້ນມາໜ້ອຍໜຶ່ງ. ເອົາ ເຮົາໄປຂວ້າງໄປກວາດ ຫຼືວ່າຊິໄປດຶງຢູ່ໜອງຢູ່ຫຍັງເລີຍ. ເອີ. ໂຕໃຫຍ່ນັ້ນບໍ່ໄດ້ໄດ໋ ແບບໜອງມີຂີ້ຕົມນະ ມັນດຶງບໍ່ໄປ ມັນຊິພູຢູ່ເທິງ ແຕ່ວ່າອັນນີ້ມັນຫ່າງແລ້ວມັນຊິ ເວລາເຮົາງົມກໍຊິງົມໄດ້ຫັ້ນນະ ແບບຈົກມືເຂົ້າແບບນີ້ໄດ້. ແມ່ນເລີຍ. ຂີ້ຕົມ ຖ້າໃຜເຄີຍງົມມັກຊິຮູ້ດອກ ມັນຖີ່ແລ້ວມັນງົມບໍ່ໄດ້. ນີ້ເຮົາກໍແກະອອກເປັນຄືກັນນີ້ ເຫັນບໍ່? ແກະອອກໂລດ ມັນໄດ້ຂີ້ດິນນະ. ລືມເອົາກະປູອອກມື້ກ່ອນນະ ມັນກັດໝົດ. ນະ. ນັກເປັນນັກເລີຍພີ່ນ້ອງ ແຮ່ກັນ. ຄົນງານເຮົາກໍພໍໄດ້ຢູ່ໄດ້ກິນຢູ່ ມາຢູ່ພີ້ 4 ໂລ ຖ້າວ່າອັນ ນ້ຳໜັກແຮ່ ຍາມມັນບໍ່ມີກໍງຽບແລ້ວພີ່ນ້ອງ ບໍ່ໄດ້ຄ່ອຍໄດ້. ຕອນແລກວ່າຊິມາໃສ່ກຸ້ງພີ່ນ້ອງ ໃສ່ກຸ້ງ ກໍເລີຍຍັງບໍ່ທັນ ບໍ່ໄດ້ເອົາມາ ບໍ່ໄດ້ເອົາມາຈ້ອຍ ກ້ອຍກິນຢູ່ນີ້ແຫຼະນີ້ ມື້ໜ້າກ່ອນ ຫຼາຍຄົນເນາະ ແຊບ ແມ່ນ ໃສ່ມາແລ້ວກໍມາກ້ອຍກິນຫຼາຍຄົນ ມັນແຊບກວ່າກິນ ກ້ອຍກຸ້ງ ມັນສະອາດເດ້ພີ່ນ້ອງ ໂຕໃສໆ. ຂໍໃຫ້ສ້າງໃຫ້ເຈົ້າໜ້າກໍລັກໄປຂວ້າງແລ້ວ ສ້າງໃຫ້ ເບິ່ງ ອັນນີ້ກໍປຽກເບິດ ຕາກໄວ້ກ່ອນ ປຽກເບິດເນາະ ແນວຕິດ ແນວຕິດແມງວັນ ໄດ້ຜົນດີເດ້ພີ່ນ້ອງ ຕິດອັນນີ້ ຕິດນີ້ຍອມຮັບເລີຍ ດີກວ່າເຮົາໄປຕີໄປຫຍັງເອົາຢູ່ ມັນປຽກແລ້ວບໍ່ຮູ້ວ່າມັນຊິຕິດໄດ້ຫຼືບໍ່ ຕາກມັນແຫ້ງກ່ອນ ຝົນຮຳ ຕາກໄວ້ນີ້ແຫຼະ ເພິ່ນເຍາະໆ ນີ້ຊິອອກເລີຍ ເພິ່ນສ້າງແຮ່ໃຫ້ ໃນກະຖາງຫາກະມີປານະ ບໍ່ໄດ້ໄຂເບິ່ງ ໃນກະຖາງນັ້ນແຫຼະ ທາງບົວນະ ປາຄໍ່ ປາຄໍ່ ແມ່ນໆ ບໍ່ໄດ້ໄຂເບິ່ງຊ້ຳ ອັນນີ້ກໍໄດ້ ຊິດຶງຂຶ້ນມາໄວ້ກໍຈັກຊິຢູ່ຫຼືບໍ່ ເຊເຂົ້າກັນເບິດ ມັນໜັກນ້ຳເດ້ ແນວຜ້າ ຜ້າມາເຮັດ ຜ້າເກົ່າແຕ່ດົນແລ້ວແຫຼະ ມີແຕ່ຫາແນວຄ້ຳໄວ້ໃຫ້ມັນແຫ້ງກ່ອນ ເບິ່ງ ຫາໄມ້ມາຄ້ຳກ່ອນ ຖ້າມັນແຫ້ງແດດຖືກ ອັນນີ້ມັນຈຸດິນຢູ່ ມັນປຽກ ເອົາໄມ້ຄ້ຳຂຶ້ນໄວ້ສອງຂ້າງ ກະພໍໄດ້ຂັງແດດຢູ່ ເຮັດວຽກກະໄດ້. ເກັບຜ້າຂາດຜ້າຂັງແຖວຕູບນີ້ແຫຼະພີ່ນ້ອງ ມາຂັງ ດີກວ່າປະໄວ້ໃຫ້ຂີ້ເຂັບແມງງອດຂຶ້ນລະລະ ເລີຍມາຂັງຊະ ຖ້າຝົນຕົກໃສ່ລະມັນໜັກມັນກອງ ມັນກະສວາຍຈັກໜ້ອຍມັນກະແຫ້ງແຫຼະ ແດດກະຄືຊິອອກຢູ່ດອກຕອນສວາຍໆ ຕາມທີ່ຄາດໄວ້ເລີຍ ຄືເວົ້າໄວ້ມື້ວານນີ້ວ່າມັນຊິຕົກຕອນຊິແຈ້ງຕອນເຊົ້າ ກະແມ່ນອີ່ຫຼີ ລົງມາແຮງຂະໜາດ ຖະຫຼົ່ມລົງມາເລີຍ. ທາງນີ້ກະເຖົ້າເອື້ອຍສາ ເພິ່ນກຳລັງເລີ່ມກອງ ເພິ່ນກຳລັງໄດ້ຟືນ. ທາງນັ້ນກະເຕັມຢູ່. ເປັນເຮັດຊັ້ນເຂົາວ່າເກົ່າໜ້ອຍໜຶ່ງ ຄານໜຶ່ງສອງຄານແຫຼະ ເບິ່ງຄານເພິ່ນ ຫຼືເພິ່ນຊິຕໍ່ອີກບໍ່ ອີງຕາມໄມ້ເນາະ ກໍເອົາຂຶ້ນ. ເພິ່ນເຄຍຫຍ້າອອກ ຊ່ວງກ່ອນແຫຼະ ຫຍ້າຂຶ້ນ ຕົ້ນໝາກຫຸ່ງກຳລັງງາມ ຊ່ຳນີ້ນີ້ປ້າ ບາດມັນຂຶ້ນນີ້ ຊ່ຳຊິກິນ ພີ່ນ້ອງ ກິນເບິດປີ ຫົກເຈັດຕົ້ນ ຈຸ້ມຢູ່ຫວ່າງດຽວ. ນ້ຳອັ່ງເຕັມເບິດນີ້ ມັນເປັນຖ້ວຍແຕກ ແຕກໃນກາງມັນ ໃຊ້ບໍ່ໄດ້ ແລ້ວກໍເລີຍມາໄວ້ຫົດຖ່ານ ບົວນີ້ມັນຫົດບໍ່ໄດ້ ຄືຊິບໍ່ໄດ້ຫົດດົນຫຼາຍເຕີບແຫຼະ ຝົນຫົດໃຫ້ແຫຼະ. ຫາຢູ່ຫາກິນກະພໍໄດ້ຢູ່ພີ່ນ້ອງເອີຍ ຖ້າດຸຫາ ແລະ ຖ້າບໍ່ດຸກະບໍ່ໄດ້ ຍ່າງປະຫຼອມປະຫຼອມຢູ່ຫັ້ນແຫຼະ ຍ່າງໄປຍ່າງມາ ຫາກິນກະໄດ້ ຖ້າຄິດແຕ່ວ່າຢາກໄປຫານີ້ ຄືວ່າຊິໄດ້ນີ້ບໍ່ໄດ້ເດ້ ຄັນບໍ່ໄປເບິ່ງກ່ອນ ຕ້ອງເບິ່ງກ່ອນ ແລ້ວກະຮູ້ບ່ອນມັນ ກ່ອນເຮົາຊິຮູ້ກໍຄືເຮົາໄປເບິ່ງກ່ອນຫັ້ນແຫຼະ. ຖ້າບໍ່ດຸອີ່ຫຼີກໍບໍ່ໄດ້ ຄິດຊິຢາກໄດ້ໄປຫາບາດດຽວນີ້ບໍ່ໄດ້. ຄືປ້າບຸນລາວກໍໄປກ້ານຢູ່ຄືນນີ້ແຖວນີ້ ລາວກໍບໍ່ເຫັນ. ຜູ້ບ່າວເກັ່ງໄປກ້ານ ໄປກ້ານໂຊນນັ້ນພຸ້ນ ມັນຊິຢູ່ໂຊນຂຽດໝູ່ ມັນຢູ່ເທິງ. ຝົນຕົກແຮງແລ້ວມັນມີນ້ຳແຫຼະ ມັນນ້ຳຫຼາຍເກີນແລ້ວມັນຊິຢູ່ທາງເທິງ. ຖ້າມື້ໃດນ້ຳບໍ່ຫຼາຍແລ້ວມັນຊິມາຢູ່ໃກ້ແຄມໜອງ ກົບຂຽດກໍໄດ້. ໄດ້ຍິນແຕ່ສຽງກົບ ກົບກັບໄປເມື່ອຄືນນີ້ກໍພານ້ອງນາຕີລົງໄປເບິ່ງພຸ້ນ ຫົວຄ່ຳທາງນາພຸ້ນ ເພິ່ນພາຍເຂົ້າແຫຼະ ເຂົ້າເອົາບໍ່ໄດ້ ເຫັນກົບສອງສາມໂຕ ກະບໍ່ຢາກເຂົ້າໄປຢຽບຂອງເພິ່ນ. ມີເຂົ້າມີຫຍັງເພິ່ນພາຍ ເພິ່ນຫາກໍພາຍໄວ້ ແຕ່ວ່າແຊ່ນ້ຳຢູ່ ຝົນຕົກ. ມາຖ່າຍບັນຍາກາດຕອນເຊົ້າໆໃຫ້ເບິ່ງພີ່ນ້ອງ ຫຼັງຝົນຕົກກະຊິອາກາດດີແດ່ ມັນລ້າງຝຸ່ນລ້າງຫຍັງລົງ ອາກາດສົດຊື່ນແດ່. ໂອ້ ບັນຍາກາດກໍໄດ້ດີແຮງພີ່ນ້ອງ. ເວົ້າໄປຫຼາຍຢາຍຫ່າງພີ່ນ້ອງເອີຍ ສຳລັບຄລິບນີ້ກໍມີແຕ່ວ່າຊິຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ຂອບອົກຂອບໃຈຫຼາຍໆທີ່ເຂົ້າມາຮັບຊົມພີ່ນ້ອງ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.